ຫຼັງຈາກໄດ້ໜໍ່ຂ່າມາກໍມາປອກເນາະທຸກຄົນເນາະ. ໜໍ່ຂ່າຂ້ອຍກໍເຫັນເຂົາເຈົ້າໄປຂາຍຄືກັນເນາະ ອູ້ເນາະ. ເຮັດຫຍັງ? ຮືຊີ້ນຮືກອຍຢູ່ນີ້ ແມ່ສຸກຕາກຊີ້ນໄວ້ ແມງວັນຫຶ່ງເລີຍທຸກຄົນ. ມີສ່ວນໃດກັບເຂົ້າ ຄົນບໍ່ດີຕິ ບໍ່ເຄັມ. ມາເດີທຸກຄົນ ມາກິນແກງເຫັດນຳກັນເດີ ແກງເຫັດປວກເດີ ພໍ່ແມ່ພີ່ນ້ອງເອີຍ. ສະບາຍດີເດີ ສະບາຍດີຕອນເຊົ້າເດີ ຫາກໍຕື່ນນອນທຸກຄົນ ຕື່ນນອນດົນແລ້ວ ຍັງບໍ່ໄດ້ອາບນ້ຳ ບໍ່ໄດ້ລ້າງໜ້າເລີຍທຸກຄົນເນາະ. ມື້ນີ້ນີ້ກະ ອໍໂຕ້ກະຕື່ນແຕ່ເຊົ້າແລ້ວ ອໍໂຕ້ຕື່ນແຕ່ 5 ໂມງເຊົ້າພຸ້ນນະ. ເອົາເວົ້າ ອໍໂຕ້ຕື່ນບໍ່? ຫື? ອໍໂຕ້ຕື່ນແຕ່ເຊົ້າແລ້ວຫວາ? ນ້ຳບໍ່ໄດ້ອາບ ຊິວ່າມື້ວານນີ້ ເມື່ອຍໆ ວານນີ້ ກໍຊິຮອດເຮືອນ ໄປສົ່ງພີ່ບີພີ່ແບັງມາເນາະທຸກຄົນເນາະ ຢູ່ ຂ້າມໄປກຸງເທບເນາະ. ມື້ນີ້ເຮົາຊິມາເຮັດແນວຢູ່ແນວກິນຕອນເຊົ້າກັນເນາະທຸກຄົນ. ເບິ່ງນ້ອງອູ ຈັກເຮັດຫຍັງຮູ້ນີ້ ເຮັດແບ້ຫຍັງຮູ້. ສະບາຍດີ ເຮັດຫຍັງແດ່ມື້ນີ້? ມື້ນີ້ກິນເຂົ້າກິນນ້ຳແລ້ວ ຊິອອກໄປຫຍັງດີ? ເຈົ້າຕິ? ເອົາໄປສົ່ງຂ້ອຍກໍໄດ້. ຂ້ອຍບໍ່ໄປ. ເອົາໄປສົ່ງຂ້ອຍ. ຂ້ອຍບໍ່ໄປຫຍັງວະ? ເດ້ ລົດອັນນີ້ເດ້. ເອົາລົດແອບໄປໂຮງຮຽນ. ເອົາແອບໄປໂຮງຮຽນກັບລົດໂຕນເດ້. ນີ້ລົດໂຕນ ລົດນ້ອງຊາຍເຈົ້ານັ້ນເດ້. ເບິ່ງພໍ່ສົດເຮັດສວນແຕ່ເຊົ້າເນາະທຸກຄົນ. ແໝ ບໍ່ເຮັດອັນໜຶ່ງເຮັດອັນໜຶ່ງຄືເກົ່າ. ເຫັນແລ້ວບໍ່? ເສຍຫຍ້າ ແມ່ສຸກບໍ່ເສຍໃຫ້ ເພິ່ນວ່າເດ້. ເບິ່ງຊິເຮັດເມນູຫຼາຍອັນຢູ່ທຸກຄົນມື້ນີ້. ກ່ອນອື່ນໝົດກໍເຂົ້າສວນຢູ່ໃນເຮືອນກ່ອນເນາະ. ມີຫຍັງແດ່ເນາະ? ວ່າແກງເຫັດປວກນະ. ແກງເຫັດປວກ. ອູ້ວ່າຊິມາເກັບໜໍ່ຂ່າວ່າຊັ້ນເດ. ແມ່ບອກໃຫ້ເຮັດຊຸບຜັກອູ້ເອົາມາ. ແມ່ສຸກຊິເຮັດຊຸບຜັກອູ້ ອູ້ເອົາມາ ອັນນ່າ ໃຫ້ອູ້ມາເກັບໜໍ່ຂ່າກ່ອນ. ເອົາລົກອັນນັ້ນເລີຍຫວາອູ້? ເອົາເຮັດອັນນັ້ນ ເອົາໜໍ່ຂ່າ. ຫົວມັນກໍຊິໄດ້ກິນຢູ່ບໍ່ເຮັດຊິ? ຫົວມັນກໍຢູ່ເປັນຫົວຢູ່ຫັ້ນເດ. ອ້າວ ໜໍ່ຂ່າຫຼາຍປານໃດພຸ້ນນະ ກັນຄືບໍ່ຮູ້. ເອົາໄປແກງບໍ່? ແກງໜໍ່ຂ່າບໍ່? ແກງໜໍ່ຂ່າໃສ່ຊີ້ນໝູບໍ່? ແກງໄດ້ບໍ່? ກໍໄດ້ ດຽວໄປຊື້. ຊິເອົາເບິດພຸ້ນນະ. ອ້າວ ຊຸບຫຼາຍເນາະ. ມີເທົ່າໃດຊິເອົາເບິດເລີຍ. ດອກຂ່າເດ້ຊັ້ນນະ? ດອກຂ່າກິນກັບແຈ່ວປາແດກ ດອກຂ່າ. ມີອັນນ່າ ມີຫົວນີ້ແດ່ ມີດອກແດ່ທຸກຄົນ. ໂອ້ຍ ດອກບັກຫຼາຍໆພຸ້ນນະ. ອໍໂຈ້ກະ ຈັກມີຫຍັງຮູ້ ອໍໂຈ້ນີ້ກໍໄດ້ ດີດໄປດີດມາຢູ່. ໂອ້ຍ ປະໃຫ້ລູກນອນຜູ້ດຽວເຖິງ ແລ້ວມັນຫຼິ້ນອັນເຄື່ອງປ້ຳນົມ ຫຼິ້ນອັນໂທລະສັບແມ່. ຄັກຂະໜາດອໍໂຕ້. ຢ່າສ້າງວ່າເລີຍເນາະ ອູ້ເນາະ ອໍໂຈ້ເນາະ ຢ່າສ້າງວ່າເລີຍເນາະ. ອູ້ໃຫ້ອູ້ເກັບຜັກກ່ອນທຸກຄົນ. ເອົາອັນນັ້ນໄປນຳ. ຍອດລະ 5 ບາດເດ້ນະ. ໂອ້ຍ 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 ອຸ້ມໝາໄດ້ຖ່າຍຄລິບເດ້. ຕົ້ນກ້ວຍກໍງາມໆ ກຳລັງງາມເລີຍ. ຕົ້ນກ້ວຍເຮົາບໍ່ເຫັນຊິງາມສ່ຳໂອ. ພໍ່ສົດລະບຳລຸງເວີຍສ່ຳນີ້. ອອກໄປຍຸງຫຼາຍ. ມີຍຸງຫວາ? ເບິ່ງຂ້າງໝາກຖົ່ວ ໝາກສີດາ ມີຄົບເດ້ຊ່ວງນີ້ນີ້. ມະມ່ວງກໍມີ ດອກໄມ້ກໍມີ ຜັກກໍມີ ຄົບ. ອໍໂຕ້ເນາະ ອໍໂຕ້ ວ່າຊັ້ນ. ແມ່ສຸກຕາກຊີ້ນແຫ້ງ ແມງວັນຕອມ ເອົານັ້ນປົກໄວ້. ພໍ່ສົດກຳລັງເສຍຫຍ້າເນາະ. ໄປ ດຽວເຮົາໄປເຮັດແນວກິນນຳກັນທຸກຄົນ. ຫຼັງຈາກໄດ້ໜໍ່ຂ່າມາກໍມາປອກເນາະທຸກຄົນເນາະ. ໜໍ່ຂ່າຂ້ອຍກໍເຫັນເຂົາເຈົ້າໄປຂາຍໃຫ້ກັນເນາະ ອູ້ເນາະ. ເຮັດຫຍັງ? ຮືຊີ້ນຮືກອຍຢູ່ນີ້ ຮືກະໂປງຢູ່ນີ້. ມາປອກ ປອກເບິດເລີຍແມ່ນບໍ່? ແມ່ນ. ເອົາໃສ່ໝົດເລີຍຫວາ? ແມ່ນ. ຍາມນີ້ຍາມມີຍຸງຫຼາຍເດ້ທຸກຄົນເນາະ ເຂົ້າສວນຢາງກໍຍຸງຍຸງ ບໍ່ມີອັນອູດຍຸງນີ້ລຳບາກເລີຍ. ແມ່ບອກໃຫ້ຊຸບຜັກວ່າ ຊຸບຜັກແມ່ ຊຸບຜັກມັນອອກມາ ຊຸບຜັກກັບອີ່ຫຍັງ? ຊຸບຜັກແກງເຫັດປວກ. ຊີ້ນເດ້ຊະ? ແລ້ວກໍຂົ້ວໄຂ່. ຊີ້ນຫັ້ນແຫຼະ ຊີ້ນແຫ້ງຫັ້ນແຫຼະ. ເອີ ຖາມແມ່ວ່າ ແມ່ກໍຢາກກິນ ຢາກກໍຊີ້ນແຫຼະ ຢາກກໍ ກໍຍັງບໍ່ອອກນີ້ນະ. ອອກກໍໄປຢືນເອງ ຢືນລະ. ເອົາ ຕົກມັນເປັນຜົມແພບໍ່? ອັນນີ້ນີ້ໄປເຮັດເມນູຫຍັງໄດ້ເດ້ເຈົ້າວ່າ? ນີ້ຫວາ? ບໍ່ຈັບ ເອົາໂຕ ຕຳແຈ່ວຜັດ ຜັດໄດ້ອີກຊະບໍ? ກໍຄິດວ່າເດ້ ຜັດດອກຂ່າ ຕຳແຈ່ວນີ້ຄູ່ໂອເຄຢູ່ ຊຸບຜັກໂອເຄຢູ່ ຜັດນີ້ ມັນກໍຊິກິນໄດ້ອອກຂ່າແຫຼະ ເຜັດໆ ເຮັດອັນນັ້ນ ເຮັດແຈ່ວນ້ຳພິກແຈ່ວຂ່າ ຄືລຸງເດັ່ນເຮັດເນາະ. ຂ້ອຍຢາກເຮັດແຈ່ວປາແດກອະດຽວນີ້ ເຮັດແຈ່ວຂ່າຂ້ອຍ ເຈົ້າໄປຊື້ປາແດກອັນບົດເທີເຮັດ. ແມ່ສຸກກໍມີ ແຈ່ວປາແດກຫວາ? ແຈ່ວປາເຄັມບໍ່ມື້ວານນີ້? ໂອ້ ຮູ້ສຶກວ່າເປັນນັ້ນເປັນແຈ່ວປາເຄັມນີ້ລະ ປາແດກກະເຄັມກັນຫັ້ນລະ. ບໍ່ໄດ້ເຮັດຫຍັງນະທຸກຄົນ ຊ່ວງນີ້ນີ້ກະຖ້າໄປສົ່ງສະການ ຖ້າໄປເຮືອນດີໃຫ້ຈົບເນາະທຸກຄົນ ແລ້ວກະໂຕຍກະຊິໄດ້ ໄດ້ຮູ້ລົງທະບຽນ 3 ວັນອະໄລທຳໄມກັນນີ້ ເຮັດໃຫ້ຮູ້ຊິໄດ້ກຽມ ເມື່ອວານນີ້ຊິໄດ້ເອົາເຄື່ອງລົງນີ້ ໃຜຊິເອົາລົງໃຫ້ເຂົາວະ? ເອົາ ບໍ່ມີຄົນຂົນລົງກໍ ໃຫ້ພໍ່ຈ້ອຍຫາຄົນມາຂົນລົງເບາະ. ຂົນໄວ້ໃສອີກ? ໝາກຕານຫັ້ນແຫຼະມາກ່ອນ ຂົນໄວ້ໃນຮ້ານຫັ້ນແຫຼະ ໄວ້ບ່ອນກອງໄມ້ເກົ່າຫັ້ນ ບ່ອນກອງໄມ້ເຮົາຊິອັນນັ້ນຫັ້ນ ຈັດແຈງເອົາແຫຼະ. ເຈົ້າຊິຂ້າມໄປໄທແລ້ວເມື່ອຊິທັນເລີຍ ຂ້ອຍກໍວ່າຫັ້ນລະ. ບໍ່ນາ ຄວາມໝາຍອັນນະ ຕອນນັ້ນນະ ໃຫ້ເຂົາເຈົ້າໄປໄວ້ຫັ້ນກ່ອນຫັ້ນນະ ເຮົາກໍໄປໄທກ່ອນ. ນະ ດຽວປອກນີ້ກ່ອນ. ຂຽນມື້ວານນີ້ເຈົ້າອັນເວົ້ານຳມັນ ໄອ້ຫວັນຫັ້ນ ໄອ້ຫວັນເອົາດິນຫ້ອງຫັ້ນມາ. ຂ້ອຍເອົາໄປໄວ້ຕູ້ເຢັນບໍ່ ດຽວມັນລະລາຍບໍ່? ເອີ ຂອງແທ້ລະລາຍນະ. ດຽວຂ້ອຍໄປໄວ້ຕູ້ເຢັນກ່ອນ. ສົງໄສຕົວນັ້ນແມ່ນຂອງປອມນະ. ຄົນລະສີຄົນລະກິ່ນເລີຍ ໂອ້ ແມ່ນບໍ່? ຂອງເຜິ້ງແທ້ນະຫອມໆ. ແມ່ນບໍ່? ນີ້ ຕອນນີ້ນີ້ກະໜຶ້ງນີ້ລຽບຮ້ອຍແລ້ວນະທຸກຄົນເນາະ ແລ້ວກະໂອ້ກະປັ່ນຂອງກິນໃຫ້ອອໂຕ້ຢູ່. ອັນນີ້ຊິເຮັດຊຸບຜັກຫວານີ້? ມີຊິເຮັດອັນເດີ ໂອ້ ແກງຕິ? ເຮັດ ອັນນີ້ຍັງມີ ຍັງບໍ່ໄດ້ຫຍັງຊ້ຳ ມີແຕ່ຜັກ. ອ່ະ ດຽວໄປກຽມເຄື່ອງສຳລັບຊິເຮັດເອາະຊີ້ນນະທຸກຄົນເນາະ. ພໍດີເຫັນແມ່ສຸກຕາກຊີ້ນແຫ້ງບັກຫຼາຍໆທຸກຄົນ. ເອົາຫຍັງແດ່ອູ? ເຂົ້າເບືອກຍັງບໍ່ໄດ້ມາ. ຮະ? ຕ້ອງໄດ້ມາເຂົ້າເບືອກກ່ອນ. ເຂົ້າໜຽວກໍໄດ້ບ້ານຂ້ອຍນະ. ຂ້ອຍເຮັດບໍ່ແຊບ ເຈົ້າເຮັດໄດ້ບໍ່? ຫື? ຂ້ອຍບໍ່ໄດ້ເຮັດ ເອົາເຂົ້າໜຽວເຮັດໃຫ້. ເຂົ້າໜຽວມາແລ້ວຕຳໆແທນເຂົ້າເບືອເລີຍ ຕຳມັນໜຽວໆ ລອງແມ. ເຮັດບໍ່ເປັນ. ບ້ານຂ້ອຍເຮັດອັນນັ້ນກໍ ເຮັດໄດ້ເຈົ້າ. ລອງເບິ່ງ ມັນຊິທັນຈະອອກມາຕອນນີ້. ຂ້ອຍບໍ່ບອກ ຂ້ອຍບໍ່ບອກເອງ. ຫື ຂ້ອຍກໍບອກເຂົາເດ້ວ່າເອາະຊີ້ນ. ອ່ະ ທຸກຄົນ ສະບາຍດີ ສະບາຍດີອີກລະ. ເອົາວະ ເມື່ອຍຂະໜາດ ເອອາກໍສະບາຍດີ ເອອາກໍສະບາຍດີຢູ່. ໜຶ່ງອັນ ໜຶ່ງ ມີຂອງຝາກຈາກລ່ອງຊານເດີທຸກຄົນເດີ ມີຫຼາຍແນວເຕີບເດີ. ເອົາໜຶ້ງອີກກ່ອນ ໜຶ້ງໃຫ້ມັນຮ້ອນ. ຫວາ ອັນນີ້ໜຶ້ງເທື່ອໜຶ່ງລະທຸກຄົນເນາະ ແຕ່ວ່າໜຶ້ງໃໝ່ເນາະ. ຕົ້ມຫວາ ມີຜັກແວ່ນ ເອີຍ ແມ່ນບໍ່ວະ? ຜັກຫຍັງວະ ລືມລະ. ຜັກກູດງ່ອງ ກັບຍອດຫຍັງ? ຍອດໝາກບວບ. ຜັກກູດງ່ອງກັບຍອດໝາກບວບທຸກຄົນເນາະ ເອົາມາແລ້ວກໍເອົາມາໜຶ້ງໃໝ່ເພີ່ມໜ້ອຍໜຶ່ງ ໃຫ້ມັນຮ້ອນໆ. ແຊບເດີທຸກຄົນ ຜັກກູດງ່ອງເນາະ. ເຫັດປວກ ເອົາມາເຮັດຊຸບຜັກ ຄັກບໍ່? ແມ່ສຸກເຮັດໄປ ມື້ນັ້ນຂ້ອຍຊິເປີດໃຫ້ເຈົ້າເບິ່ງ. ໂອ້ຍ ເປັນຫວັດເດ້ ເດີ. ອັນນີ້ແມ່ສຸກເຮັດໄວ້ເນາະທຸກຄົນເນາະ ແລ້ວກະເຮັດເປັນຖົງໄວ້ ແລ້ວກະເອົາມາໄວ້ເຮັດແກງກິນຍາມນີ້ແຫຼະເນາະ. ເຮັດອັນນີ້ໄວ້ກໍດີເດ້ ໄດ້ກິນດົນ. ສານຫໍ່ລະຫັດ ຖ້າໄປຊອກເຫັດບໍ່ປີນີ້? ບໍ່. ເອີ ໄປຊອກກ່ອນ. ຊອກແລ້ວໄໝ? ຂ້ອຍບໍ່ເຫັນເຈົ້າໄປຊອກຈັກປີ. ແລ້ວຂ້ອຍກໍບໍ່ຮູ້ຊອກ ຂ້ອຍໄປ ໄດ້ກິນຕັ້ງແຕ່ 20 ປີ. ທີ່ຈິງເຮັດໄວ້ແລ້ວເຫຼືອຫຼາຍແລ້ວ ເຮົາໜ້າຈະມາເຮັດອັນນີ້ໄວ້ເນາະ ແຊ່ເຢັນໄວ້ໄດ້ຫຼາຍເດືອນ ເປັນປີກໍຍັງກິນໄດ້ຢູ່. ມາສີໄຄ ເນາະ ເກັບລົງໄປ. ເອົາຝາປິດມາໄດ້ໄໝ ອັນນີ້ ເອົາຝາຂຶ້ນມາໄໝ ໃຫ້ມັນຮ້ອນໆ ກ່ອນ ເອົາຝາຂຶ້ນມາກ່ອນ. ວາງກ່ອນແມ່ ເຄື່ອງກ່ອນແມ່. ບໍ່ນາ ຂ້ອຍຊິປິດອັນຜັກນີ້ນະ. ໂອ້. ເອົາກິນກໍບໍ່ກິນຈັກໜ້ອຍ. ເກືອເປັນນົວກັນເນີ ກິນນົມກ່ອນແມ່ ກິນນົມນອນໂລດ. ເບິ່ງດູ ປາໂຈ້ອາບນ້ຳແລ້ວ ແມ່ຊຸກອາບນ້ຳໃຫ້ ແມ່ຕູ້ຍ່າອາບນ້ຳໃຫ້ຫວາ ແລ້ວອອໂຕ້ຢາກຫຼັບຫວາ. ຢາກນອນ ປ້ອນເຂົ້າສອງຄຳໜຶ່ງ ຫຼັບລົງ ຫຼັບລົງ. ກິນເຂົ້າແດ່ຫຼັບແດ່ຫວາ. ກໍເລີຍໃຫ້ນອນກ່ອນຊະ. ອ້າວ ເວົ້າເກັ່ງແທ້. ເວົ້າຈັກເວົ້າເນີ ເປັນເວົ້າເນີ ຕື່ນນອນມາກໍຫຼິ້ນຜູ້ດຽວ ວ້າວ. ໃກ້ອີເປັນຢູທູບເບີເດ້ແມ່ ນ້ອງອູເອີຍ ຂ້ອຍຊິເປັນຢູທູບເບີເດ້. ນ້ອງອູ ນ້ອງອູໄລຄຳເລີຍ. ຢ່າເວົ້າຊະ ອາຍເຂົາ ທຸກຄົນ ນາງນ້ອຍບໍ່ມັກຊື່ຕົວເອງ ຊື່ອູຄຳຫັ້ນນະ. ແລ້ວບັດນີ້ມາເວົ້ານຳພໍ່ ປຶກສາພໍ່. ປຶກສາອະໄລ ຫຼືວ່າໄຫ້ໃສ່? ປຶກສາ. ແລ້ວກໍໄຫ້ໃສ່ພ້ອມ. ບໍ່ມັກນະ ເຮີ້ຍ ຊື່ອູຄຳນີ້ ຈັກແມ່ນອັນນັ້ນຄືຂີ້ບ້ານີ້ວ່າຊີ້. ເອີ ບໍ່ຍາກລູກເອີຍ ພໍ່ຊິປ່ຽນຊື່ໃຫ້ ອູໄລຄຳ. ໂອ້ຍ ໜັກກວ່າເກົ່າອີກ ບໍ່ລົງກັບພໍ່ເລີຍ. ໄຫ້ໜັກກວ່າເກົ່າຕິ ຫຼືວ່າຈັ່ງໃດ? ບໍ່ມັກຂ້ອຍນະ. ນັ້ນລະ ພໍລະ ນັ້ນລະ. ອູຄຳບໍ່ມັກຊື່ອູຄຳແຮງ ຄືຜີບ້າຫັ້ນວ່າເດ້ ເລີຍຊິປ່ຽນ. ໝູ່ລະຊື່ບັກມ່ວນໆ ເຂົ້າໂຮງຮຽນໝູ່ຊື່ບັກມ່ວນໆ. ຊື່ຫຍັງແດ່? ພອນທິດາ. ເອີ. ປະນັດ ປະນັດດາ. ເອີ. ມຸທິຕາ. ເອີ. ແສງອະພິນຍາ. ເອີ. ເອ ອູຄຳ ງຶດຫຼາຍ. ຍ່າງໄປກໍຍ່າງເດີເຈົ້ານີ້ເນາະ. ກໍຊິຍາກຫຍັງ ພໍ່ຈ້ອຍກໍປ່ຽນຊື່ໃຫ້ເຈົ້າແລ້ວ ເຈົ້າຍັງບໍ່ມັກອີກຫວາ? ອຸໄລຄຳພຸ້ນນະ ເຈົ້າກໍໄດ້. ເອົາໃໝ່ ເອົາໃໝ່ ຊື່ໝູ່ເຈົ້າເປັນຈັ່ງໃດ? ປານັດດາ ປານັດດາ ອະພິນຍາ ແສງອະພິນຍາ ແສງອະພິນຍາ ປາດຖະໜາ ພອນທິດາ ພອນທິດາ ມຸທິຕາ ມຸທິຕາ ອຸໄລຄຳ ແລ້ວກໍອູຄຳ ອຸໄລຄຳວ່າຊັ້ນ. ບາງຄົນນັ້ນຊື່ອັນຫຍັງວະ ຊື່ພິລົມພອນ. ພອນນິດາ ເຈົ້າມັກບໍ່? ພອນນິດາຫຼາຍກໍ ພອນນິຕາ ພອນນິດາຫຼາຍຫຼາຍ. ເມດຕາ ມາຢາ ຊື່ຫຍັງຊັ້ນ? ມາຢາໃນຄວາມໝາຍນີ້ເປັນຄົນທີ່ແບບ ອັນນີ້ບໍ່ ມາ ມາຢາກະແປວ່າມີມາຢາຫັ້ນນະ. ມີສະເໜ່ໃຊ່ປະ? ບໍ່ແມ່ນ. ມາຢາຫຼອກລວງກໍ ຫຼອກລວງ ເນາະ. ແມ່ນບໍ່ວະ? ຕາຍ ຮູ້ຄວາມໝາຍຜິດ ດຽວຊິວ່າອີກ. ເບິ່ງດູເຫັດ ອັນນີ້ແມ່ສຸກເຮັດໄວ້ດົນເຕີບບໍ່ ທີ່ບອກ 150,000 150,000 ວະນີ້. ມັກສະຕຸນໄດ໋ເພິ່ນນະ ຢາກກິນມື້ໃດກໍມາແກງ ເພິ່ນວ່າໄດ້ຢູ່ຜູ້ດຽວນະ. ສະບາຍ. ສະໄໝອັນນະ ພວກຂ້ອຍຢູ່ຕອນນ້ອຍບໍ່ມີຫຍັງຕຸນຕູ້ເຢັນໄວ້ໄດ້ເລີຍ. ຂ້ອຍເຄີຍມີຄວາມຝັນເດ້ໂອ ຕອນນ້ອຍນະ. ໂອ້ຍ ຊື້ມາອັນໃດເຂົາກໍລັກກິນເບິດ. ຂ້ອຍມີຄວາມຝັນນະ ຕອນນ້ອຍຂ້ອຍຊິເຮັດຫ້ອງນອນສ່ວນໂຕ. ຢູ່ໃນຫ້ອງນອນນັ້ນ ຂ້ອຍຊິມີແນວກິນທັງເບິດ ເຄື່ອງດື່ມຫຍັງຂ້ອຍຊິມີເບິດ. ເອີ. ມີເບຍ ມີໂອອິຊິ ມີເປັບຊີ ມີຫຍັງຢູ່ຫັ້ນເບິດ. ຢາກກິນອັນໃດກໍແມ່ນໃຄ່ກິນ ໃຄ່ກິນຊີ້ນະ. ເອີ. ຄວາມຝັນຂ້ອຍຕອນນັ້ນ. ເປັນອັນຕາຍຕິຂ້ອຍວ່າ. ຮະ? ບໍ່ຕາຍ ແຕ່ມັນກໍຄັກນະ ໄຂຕູ້ເຢັນມາແລ້ວ ໂອ້ ແນວກິນເຕັມຊີ້ນະ. ແຕ່ວ່າຕ້ອງເປັນຕູ້ເຢັນສ່ວນໂຕເດ້ ບໍ່ໃຫ້ໃຜມາເປີດເດ້. ເອີ. ແຕ່ກີ້ແມ່ສຸກຊື້ຫຍັງມາໄວ້ຕູ້ເຢັນນີ້ບໍ່ເຫຼືອ ມີຫຍັງກໍບໍ່ເຫຼືອ ມີຫຍັງກໍບໍ່ເຫຼືອ ໄວ້ປຸບເບິດປັບໂລດແຫຼະ. ກະໜຽວແຕ່ລະຄົນ ກໍເປັນເດັກນ້ອຍກຳລັງໃຫຍ່ກຳລັງກິນເນາະ. ແມ່ນ ແລ້ວກໍບໍ່ມີເງິນນຳ. ແລ້ວບັກຕົ້ນແຫຼະມີຄວາມຝັນຊິຊື້ໄຂ່ເນົ່າມາໄວ້ຕູ້ເຢັນ ເພື່ອກິນນຳ. ພໍໃຫຍ່ມາເນາະ ມັນກະບໍ່ໄດ້ອຶດຫິວຄືແຕ່ກີ້ລະ. ເນາະ ແຕ່ກີ້ທຸກໃຫ້ແລ້ວເນາະ. ເອີ ແຕ່ກີ້ມັນທຸກລະ ມັນຊິກິນຫຍັງມັນກະຍາກ. ຂໍເງິນແມ່ຊ່ວຍຊິໄດ້ 2,000 ກະລະ ມີນົມກະລັກກິນນົມນະ. ມ່ສຸກຊື້ນົມໄວ້ຕູ້ເຢັນບໍ່ໄດ້ເລີຍ. ເຫັນແລ້ວມັນກິນ ເຫັນແລ້ວມັນກິນແລ້ວນະ. ເອົາແຕ່ມີໂອກາດ ຢາກບໍ່ຢາກກໍກິນກ່ອນນະ. ແມ່ນບໍ່? ເອີ. ບໍ່ຄິດວ່າຢາກຄ່ອຍກິນ ບໍ່ມີຫວາ? ຢາກຕະຫຼອດ. ປາແດກເຂົ້າໄປ ເພາະດຽວນີ້ແມ່ສຸກອັນໃດກໍຕຸນຕູ້ເຢັນໄວ້ບັກຫຼາຍ. ພໍມີເງິນມີຄຳໜ້ອຍໜຶ່ງເດ້. ພໍໂອເຄລະ ດຽວນີ້ນີ້. ຄັນລູກຂ້ອຍເຖົ້າໃຫຍ່ມາລະ ມາເອີ້ນຂ້ອຍນ້ອງອູ້ລອງສານ ຈັ່ງຊີ້ເລີຍເນາະ. ເປັນຫຍັງ? ຍາມໃດເຮັດຄລິບມັນຊິຈື່ແຫຼະ ຂ້ອຍວ່າຈັກໜ້ອຍ. ໄຟແຮງໂພດນີ້ນະ ມັນອັນນັ້ນເຫ່ຍອີກນະອູ້. ມັນຊິຈື່ຂ້ອຍເລີຍເນາະ. ແຕ່ກີ້ນີ້ ໂອ້ ຢູ່ເຮືອນນີ້ ຖືວ່າເຕີບໜຶ່ງເດ້ ສະໄໝຂ້ອຍຕອນນ້ອຍໆ ຕອນນ້ອຍໆກໍປະມານປີ 2000. ແມ່ສຸກໄປເປັນໝໍ ໄປເລາະສັກຢາ ເລາະປົວຄົນ ຈົນໄດ້ລົດດີມຄັນໜຶ່ງ. ເຂົາເຈົ້າວ່າແມ່ຂ້ອຍຄ້າຢາ ຊື້ລົດດີມໄດ້ຫັ້ນນະ. ປານຊື້ວີໂກ້. ເອີ ເຮັດຫຍັງຄືວ່າມັນລວຍແທ້ ຊື້ລົດດີມໄດ້ອີກ. ແຕ່ປະຢັດ ປະຢັດເດ້ ປະຢັດນ້ຳມັນຕອນນັ້ນ. ລະພໍອັນນະ ແມ່ສຸກມາວຽງລະ ລາວຂາຍຕໍ່ໃຫ້ເອື້ອຍໜຸ່ຍ ຂາຍຖືກໆ ເນາະ. ເອື້ອຍໜຸ່ຍກໍຊື້ຕໍ່ໄປຂີ່ ປະຢັດນ້ຳມັນເອົາແຖວວ່າລົດດີມ. ແມ່ນໃຜຮູ້ຈັກລົດດີມເລີຍທຸກຄົນ. ເອົາຫອມບົວຫອມບອກໃຫ້ໄວ້. ຈະເອົາໄໝ? ນີ້ເດ້ ອັນນີ້ຫອມ ຫອມ ເອົາໄວ້ໃສ່ແກງ ບັກຫຼາຍ ໆ. ໂອ້ ເກືອຫຼາຍກໍໃສ່ຕາມຫຼາຍ. ໄປເກັບໄປເຈົ້າ. ແມ່ສຸກຕາກຊີ້ນໄວ້ ແມງວັນຫຸ່ງເລີຍທຸກຄົນ. ມີສ່ວນໃດກໍເຂົ້າໄດ້ເບິດ ຈັກເຂົ້າມາທາງໃດ. ເອົາຊີ້ນໄປທອດກິນຕອນເຊົ້ານີ້ພ້ອມ. ດຽວໂຕຍໄປລອງສານ ໂຕຍຊິຊື້ຊີ້ນອັນນີ້ໄປໄວ້ກ່ອນ ໄປໄວ້ທອດກິນຍາມສຸກເສີນ. ມັນກໍສະດວກດີຢູ່ເນາະ ມີຊີ້ນໄວ້ກິນ ແຄ່ເອົາໄປທອດ ຫຼື ເອົາໄປປີ້ງກໍໄດ້. ດຽວໂຕຍຊິໄປເກັບຜັກກ່ອນທຸກຄົນ ເອົາຊີ້ນໄປທອດນຳເນາະ ມື້ນີ້. ເຈົ້າຄືບໍ່ຂົນ? ບໍ່ຂົນກິນເລີຍ. ແກງເຫັດເດີທຸກຄົນເດີ ນີ້ ເຫັດເນາະ ຍາມໃດກໍໄດ້ກິນຢູ່. ຢາກກິນເມື່ອຢາກ ເມື່ອຢາກກໍໄດ້ກິນ ເມື່ອກິນກໍໄດ້ຢາກ. ຄັກຢູ່ເນາະ ອູ້ເນາະ. ເຈົ້າກໍຢາກຢູ່ຫວາ? ໄດ້ ບໍ່ຢາກ. ເບິ່ງຊົງ ນ້ຳຕານຫຼືແປ້ງນົວ? ຕານ. ແປ້ງນົວແມ່ຂ້ອຍບໍ່ກິນ ແປ້ງນົວນະ. ເອີ ຫຼາຍເມນູຢູ່ທຸກຄົນເນາະ. ດຽວຊີ້ນໂຕຊິເອົາມາທອດອີກ. ນີ້ ດຽວອູ້ຂົ້ວໝາກເຜັດແລ້ວ ໂຕຊິທອດຊີ້ນຕໍ່. ອູ້ຊິມາເລີ່ມເຮັດຊຸບຜັກລະທຸກຄົນ. ເປັນໃດ ເປັນໃດ? ເຈົ້າກໍອັນນ່າ ເອົາຂຽງຖືກລວງຢູ່ຫວາ? ກໍຖືກແລ້ວຫວາ ຖືກບໍ່ຖືກຫວາ? ໂອ້ຍ ຫາເອີຍເນາະ ວ່າລະນະ ຂະໜາດເລີຍ. ໂອ້ ຂ້ອຍກໍວ່າຢູ່ ຂຽງແມ່ຄືແປກແທ້ຫວາ. ຂຽງມັນບໍ່ແປກດອກ ເຈົ້ານະແປກນະ. ຂ້ອຍກໍບໍ່ຮູ້ເນາະ. ໄປນັ້ນໄປລ້າງວ່າຊັ້ນ ລ້າງກໍລ້າງຄົນລະທາງອີກ. ເຫັນຮອຍ ອັນ ເຫັນຮອຍ ອັນ ທຸບ ອັນ ທຸບໜັງ. ໃຜຊິທຸບໃສ່ທາງດີເນາະ ທຸບໜັງຊື່ ແມ່ນບໍ່? ແຕ່ທຸບທາງດີກໍໄດ້ ທຸບທາງຮ້າຍກໍໄດ້ໜັງ ບໍ່ມີບັນຫາ. ຊຸບຜັກນະທຸກຄົນ. ໂອ້ ຊຸບຜັກກໍຕາແຊບ ຕາແຊບ ພໍ່ແມ່ພີ່ນ້ອງເອີຍ. ນີ້ ເກືອເດ້ ຝີມືອູ້ລອງຊານເດີ. ເອົາ ເບິ່ງແປ້ງນົວແມ່ເວີຍ. ປົນກັນອີກໄດ໋. ລະຫວ່າງແປ້ງນົວອາຍິໂນໂມໂຕະກັບແປ້ງນົວເຈ. ອັນນະ ຖ້າຄົນອື່ນມາ ໂອ້ຍ ໃສ່ແປ້ງນົວເຈ ທີ່ຈິງກໍອາຍິໂນໂມໂຕະຢູ່ຫັ້ນເຕັມ. ເອົາດີໆເດ້ ຢ່າເຄັມເດ້ເຮີ້ຍ. ເຄັມນີ້ອາຍເດ້. ອາຍ. ຄ່ອຍໃສ່ ດຽວຂ້ອຍຊິປຸງເອົາ. ມັນຈືດ ດຽວໃສ່ນ້ຳປາເອົາກໍໄດ້. ໃສ່ນ້ຳປານະ ບໍ່ໄດ້ໃສ່ປາແດກ. ປາແດກບໍ່ແຊບ ໃສ່ລະຜິດພາດໂລດ. ນີ້ປາແດກແມ່ຈັນເດ້ ຝາແດງຫັ້ນເດ້. ເໝັນແລ້ວລະ ມັນກາຍລະ 2-3 ປີລະ. ແຮງດົນກໍແຮງແຊບຕົວປາແດກ. ເພື່ອບໍ່ເປັນການເສຍເວລາ ອຸຄວາມມາເຮັດອັນນັ້ນຢູ່ ເຮົາກໍມາທອດເລີຍ. ເຮົາທອດເລີຍເດີ ໃຫ້ໄດ້ກິນພ້ອມກັນຊ້ຳໄປ ເຈັບມາຈົນຫົວໃຈເສເວ ມັນຫຼອກໃຫ້ຮັກ ແລ້ວອູ່ຄຳກໍໃສ່ແປ້ງນົວອີກແລ້ວ ໃສ່ສາມເທື່ອແລ້ວ ສອງເທື່ອ ເອົາ ໃສ່ເລີຍ ເຮັດເດີທຸກຄົນເດີ ໃຜຢາກກິນຊຸບຜັກລະມານຳເດີ ຊຸບຜັກກູດງ່ອງຈາກທຳມະຊາດເນາະ ເກັບມາສົດໆຮ້ອນໆ ມື້ວານນີ້ ແຕ່ເຮົາກໍລວກແຕ່ມື້ວານນີ້ລະທຸກຄົນເນາະ ແຊບແນ່ນອນ. ຄັນບໍ່ລວກມານີ້ ຄັນບໍ່ລວກມານີ້ຮ່ວງ ຮ່ວງຈຸ້ຍຫວາ? ແຕ່ວ່າມັນຊິແຂງ ຕົ້ມແນວໃດກໍບໍ່ແຊບ. ແມ່ນເນາະ ມັນຕ້ອງລວກໄປເລີຍ ເອົາມາໂປະສົດໆ ເດັດລະລວກເລີຍ. ແມ່ນ. ມັນຈັ່ງຊິລຳ. ໃສ່ບັກງານຳ. ຫອມຢູ່ຫວາ? ຫອມ ໂອ້ ຫອມຂະໜາດ ຫອມງາຂະໜາດທຸກຄົນເດ້ ເຂົ້າແດກງາ. ເຮັດດີແລ້ວ ເຄີຍກະຊິພາອູ່ກຽມເຄື່ອງກຽມຂອງ ກະຊິໄປເຮືອນດີເລີຍທຸກຄົນ ເພາະວ່າມາຊຸດນີ້ນີ້ ເປົ້າໝາຍຫຼັກໆ ຄືມາເຮືອນດີເນາະ. ແລ້ວອໍໂຕ້ບໍ່ໃຫ້ໄປນຳນະ? ດຽວອໍໂຕ້ໃຫ້ໄປນຳຄືເກົ່າເນາະ. ເອົາອໍໂຕ້ໄປຝາກໄວ້ສຸກກ່ອນເບາະ ສວຍໆ ແລ້ວເຮົາມາ. ແມ່ສຸກກໍແມ່ສຸກຄຽດໄດ້ມື້ນີ້. ແມ່ສຸກກໍແມ່ສຸກ ມີຄົນເຈັບມື້ນີ້ ຫຍຸ້ງອີກ. ໄປຝາກໄປວ່າມື້ນີ້ກໍວ່າເຂົ້າວຽກປົກກະຕິອີກ. ອ່ະ ຢ່າ ເຮັດແນວກິນກ່ອນ ແລ້ວຈຶ່ງວ່າກັນໃໝ່. ຄືຊິແມ່ນໂຕໂຢຍແຫຼະ ໄປສົ່ງອູ່ ແລ້ວຊິໄດ້ໄປຫາບ່ອນຢູ່ ກັບມາເຮືອນກໍຂີ້ຄ້ານກັບເວີຍ. ຄັນເຮືອນໝູ່ຢູ່ໃກ້ໆ ບໍ່ໄດ້ໄປໃສ ກໍໄປຫາໝູ່ກໍຄືຊິດີ ແຕ່ໝູ່ກໍໄປວຽກເບິດລະຍາມນີ້. ເຮັດຊຸບໄວ້ ກິນບໍ່ໝົດແລ້ວກໍໃສ່ຕູ້ເຢັນໄວ້ ໄວ້ກິນຫຼາຍເທື່ອ. ເຄີຍກິນບໍ່ຍອດອັນນີ້? ເຄີຍຕົວະ ເຈົ້າໃຫ້ກິນຢູ່ ຍອດຄືໃບບົວດີຕົວະ. ເປັນຕີນກາ. ເປັນຕາແຊບຂະໜາດ ພໍ່ແມ່ພີ່ນ້ອງເອີຍ ມາເດີ ມາເດີ ໃຜຢາກກິນນຳເດີ. ໜໍ່ຂ່າກໍມີ ອັນໃດກໍມີ ກັດເຂົ້າໄປນີ້ ຄຳໃດຄຳນັ້ນເນາະ ແຊບທະລຸປູປົງ ອະຍ່ອຍມາກ. ແຊບທະລຸຟ້າ ຢ້ານເທວະດາມາກິນ. ແຊບຍູ້ຟ້າ ຢ້ານເທວະດາລົງມາກິນນຳ. ຈັກເປັນຫຍັງ. ເອົາ ອັນນີ້ກໍບໍ່ຖືກ ເຈົ້ານີ້ນະ. ນະ ອາຊີມ ແລ້ວລະບໍ່ ບໍ່ເຂົ້າກັນເທື່ອບໍ່? ເອົາລະ. ຕ້ອງໄດ້ໃຊ້ມືເນາະທຸກຄົນເນາະ ກິນອັນນີ້. ນ້ຳປາໃສ່. ມາ ຂ້ອຍໃສ່ເອງ. ພໍລະ ແຊບລະບາດນີ້ນະ ມີແຕ່ຄົນໃຫ້ເຂົ້າກັນລະກໍໂອເຄເລີຍນະ. ໂຕໂຢຍນີ້ ຄັນຊິວ່າເປັນມືໂປກໍບໍ່ຜິດເນາະທຸກຄົນເນາະ ໃນການປຸງແຕ່ງອາຫານ ລົດຊາດທີ່ກິນຄືພໍດີພໍງາມ. ໂອ້ ບໍ່ໄດ້ກິນອາຫານລະ ບາດນີ້ເວລາຊີມອາຫານມັນຈັ່ງໃດວະ ບໍ່ຮູ້ຊິວ່າ. ມາ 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 ຊີ້ນ ທອດຊີ້ນ ແກງເຫັດ ຊຸບຜັກ ມື້ນີ້ ຂອງຝາກຂອງຕ້ອນຈາກລອງຊານ. ເຮັດຢູ່ວຽງເລີຍ. ຄົນດີໆ ຄົນອູ້. ຄົນວ່າຄົນເມື່ອຍນະ. ຄົນບໍ່ດີຕິ ບໍ່ເຄັມ ແຊບ ຄົນເຂົ້າກັນແລ້ວໂອເຄລະ. ນີ້ເດີທຸກຄົນເດີ ຊຸບຜັກນະ ແຈ່ມຂະໜາດ ລົດຊາດພໍດີເປະເລີຍ ແຕ່ວ່າຢາກເຜັດໜ້ອຍໜຶ່ງ. ກິນເຂົ້າປຽກມື້ວານລວກເຫືອກ. ຢາກກິນອີກເຫາະ? ລົດຊາດແປກໆເລີຍ. ນີ້ມັນຢາກກິນອີກຢູ່ນີ້ເດ້ ແກງເຫັດກໍມີນະ. ໂອ້ ຢາກກິນເຂົ້າປຽກ. ທອດກໍກຳລັງຊິແລ້ວລະທຸກຄົນ ທອດຊີ້ນແຫ້ງ. ໄອ້ແບັງກິນໃຫ້ກິນວ່າມື້ວານນີ້ ກິນຈົນນ້ຳເບິດເລີຍ. ໄອ້ແບັງກິນແທ້ກິນວ່າມື້ວານນີ້ ໄອ້ແບັງກິນແທ້ກິນວ່າມື້ວານນີ້. ມີການບໍ່ແມ່ນອີກ ຄັນພາສາບ້ານຂ້ອຍບໍ່ແມ່ນອັນນີ້ ຂ້ອຍມັນຫຼົງຊື່ໆ. ຈະເວົ້າຢູ່ ພາສາບ້ານເຈົ້າເວົ້າແບບ ໄອ້ແບັງກິນແທ້ກິນວ່າມື້ວານນີ້ນະ. ສຽງໄອ້ຕາດຳລະອັນນັ້ນນະ. ສຽງເຈົ້າຫັ້ນລະ. ບໍ່ ໄອ້ແບັງກິນແທ້ກິນວ່າ. ໄອ້ແບັງກິນແທ້ກິນວ່າມື້ວານນີ້ນະ. ອ້ຕະດາວ ອ້າຍແທ້ ມັນຊິແທ້ກິນວ່າ. ແກງເຫັດເດີທຸກຄົນເດີ ແກງເຫັດແລ້ວ ແລ້ວກະກຽມແລ້ວທຸກຄົນເນາະ ຈັດອາຫານເລີຍ ກຽມເສີບເລີຍ. ຕັກໝົດແລ້ວກະແລ້ວ ໝົດແຫຼະ ໝົດເລີຍ ໝົດເລີຍ ຫຍຸ້ງຍາກ ຊິຕັກຊີ້ນລະ ກິນເຂົ້າທຸກຄົນ. ນີ້ກໍຄືເມນູຂອງເຮົາເຊົ້ານີ້ເດີ ແຕ່ວ່າແມ່ສຸກກຳລັງໄປເບິ່ງຊີ້ນປ່ຽນບ້ອງຢູ່ ເພາະວ່າຕ້ອມເອົາລົດໄປລະ ເພາະວ່າຕາກຢູ່ກົ້ນລົດຕ້ອມກິນ. ຂ້ອຍຈະໃຫ້ເບິ່ງຈຸດເລີ່ມຕົ້ນນີ້ ຄລິບຫາໜໍ່ຂ້ອຍໄດ້ອັນນັ້ນນະ ຄົນເບິ່ງ 30,000 ແລ້ວ ເລີ່ມແບບແຕ່ກີ້ຄົນຕິດຕາມພັນປາຍ ແລ້ວຄົນເບິ່ງ 30,000 ແລ້ວ ມີຍອດກຳລັງໃຈໃນການເຮັດຄລິບ ແລ້ວໄປຫາໜໍ່ຕະຫຼອດນະ. ຍ້ອນຄລິບນີ້ນີ້ແມ່ນບໍ່? ເອີ ນີ້ ເປັນຕາເນາະ. ທັງເບິດ ຊຸບຜັກ ແກງເຫັດ ຂໍຊີມພໍເນາະ. ສຸດຍອດວ່ະ. ນຳພຸ້ນແມ່ ແອມກໍຊິບອກແອມລະ ບອກແລ້ວ ເພິ່ນວ່າກິນກ່ອນ. ແອມມາກິນກ່ອນ ເອີ້ນແມ່ ແອມ ແມ່ ແອມ ແອມ. ຫຼາຍແນວທຸກຄົນເນາະ ມື້ນີ້ກໍໄດ້. ອ່ະ ດຽວ ອັນນີ້ອັນໜຶ່ງ ຄົນມັນຫຼາຍຕ້ອງແມ່ນອັນນີ້ຄົນໜຶ່ງ. ນັ່ງນີ້ ມັນຈັ່ງຊິຄັກ. ບໍ່ໄດ້ກິນ ບໍ່ໄດ້ກິນຂອງກິນລະ ເຮັດກິນບໍ່ແຊບ. ຊີມກໍເຮີ ໂຕ້ຍຊີມເຮີເດ້ນີ້. ຄັນເອົາໄປກິນເຂົ້າປຽກຄືເກົ່າ ບໍ່ແຊບຄືເກົ່າບໍ່? ກິນເຂົ້າປຽກແຊບ. ຊີມເບິ່ງ. ໂອ້ ຜັກກຸດງອມ ກຸດງອມເດ້ ຍ້ອນໝາກບວບເດ້. ໂອເຄ ແຊບ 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 ແບບນີ້ອີກ ຍາມນີ້ຊິ ຕາຄືຄວາມຍາມ ຕອນນັ້ນ ມາກິນເລີຍເຫາະ? ເອົາເອັນອອກ ຄືຢາກເໝັນເລີຍໜຶ່ງເນາະ. ຕາກແຫ້ງບໍ່ໄດ້ຕິ? ມັນບໍ່ແຫ້ງ. ເອົາ ຖ່າຍເຈົ້າກັບແມ່ກິນເຂົ້າ ເບິ່ງວ່າແມ່ສຸກກິນເຂົ້າແຊບ. ເຂົ້າບໍ່ມີແກ້ວຍຳອ່ະ ຢູ່ໃນປາກນີ້. ຫຶ? ມັນນັວ ກໍຄືບໍ່ເຄີຍຫຼາຍ ກໍຄືແຊບນະ. ລູກບໍ່ໃສ່ປາແດກໃນຫັ້ນ ຊຸບແບບໃສ່ນ້ຳປາ ໃສ່ອັນນັ້ນ ໃສ່ ມັນກໍແຊບບໍ່? ດຽວນີ້ບໍ່ມັກປາແດກປາເດີ ຊື້ເໝັນໄດ້ແລ້ວ. ຄັບ ນີ້ ແຊບເນາະ. ມື້ນັ້ນຍ່າງຂຶ້ນປະອໍໂຕ້ໄວ້ກັບອັນພໍ່ຈ້ອຍ ລະແລ່ນຂຶ້ນອັນຍ່າງໄປເກັບ ໄປກວດຕື່ມ ງາມກິນມະ ຕັ້ງທີ່ລະ ແຊບແມ່ນໄດແກງ. ເພິ່ນບໍ່ປຸງບໍ່ແຊບຊ້ຳຫັ້ນນະ. ໂອ້ ເຫັດປວກ ປຸງກໍແຊບລະ ປຸງໄດ້ ແກງໃສ່ລະລາກໍແຊບ ແກງໃສ່ນ້ຳມະລານະ. ເຫັດປວກຄັນບໍ່ຜ່ານການປຸງແຕ່ງເພີ່ມ ມັນກໍບໍ່ແຊບເທົ່າທີ່ຄວນ. ແຊບ ໂອ້ ມັນກໍນົວຂອງມັນ ຂອງອາຫານເຄື່ອງປຸງມັນຈະເຮັດໃຫ້ຊູລົດຫຼາຍຂຶ້ນ. ບໍ່ຊື້ກໍໄດ້ ຕົ້ມໃສ່ເກືອໃສ່ອັນນັ້ນກໍໄດ້. ໃຫ້ເຄຣດິດໄດ້ກໍບໍ່ໄດ້ ນີ້ກໍຊິແຊບເຫັດປວກເດີ. ແຊບຕົວເຫັດປວກນີ້ລະ ປຸງກໍເພີ່ມ ວ່າຊັ້ນຊະ. ໄດ້ ໃສ່ແຕ່ກີ້ນີ້ ເຂົາບໍ່ໃສ່ແປ້ງນົວນະ ໃສ່ແຕ່ເກືອ ມັນກໍແຊບນຳຕ່າງຫາກ ຕົວເຫັດປວກນີ້. ເປີເຊັນມັນກໍບໍ່ແພງແມ່ນເນາະ. ເທົ່າໃດນີ້? 150,000. ບໍ່ໂລມບໍ່? ຍີ່ຫໍ້ແດ່ ສອງຈານໜ້ອຍ ໆ. ເຫັນວ່າແລ້ວກໍຊິມີຄົນມາເລາະຂາຍເຂົາ. ເຂົານ້ຳມັນໄປເລາະເກັບບໍ່? ຮອດຍາມມັນ ຍາມເຂົາໃສ່ປຸ໋ຍນະ ສວນຢາງ. ຫຶ? ຍາມເຂົາໃສ່ປຸ໋ຍ. ແມ່ນ. ເອີ ຢ້ານເຂົາໃສ່ສີດເຄມີ. ບໍ່ແລ້ວ ໄປເລາະເກັບຢູ່ແຖວອັນກອງ ປ່າໄຜ່ ຕົ້ນປ່າໄຜ່ ແຄມນ້ຳຊານ. ຢູ່ວຽງນີ້ຍັງຢ້ານເຂົາອັນ ເກັບອັນຢູ່ກອງກົກອັນນັ້ນ ກອງຢາງພາລາຫັ້ນນະ. ກອງຢາງພາລາ ສ່ວນເຮົາກໍບໍ່ເປັນຫຍັງ ເຮົາບໍ່ໄດ້ໃສ່ຫຍັງ. ແຕ່ວ່າເຮັດຕາໄປເດີ ຈະຕາປານອີ່ແມ່ນະ. ເຕັມເລີຍຈັ່ງໃດນະ. ອ້າວ ເຕັມ ເຕັມສວນເລີຍ. ເຕັມກະແພັກເມືອກັນກິນເດີ. ບັດໃດມາຊິຕົ້ມໄວ້ ຕົ້ມໄວ້ ຫຼືແຊ່ແຂງໄວ້. ໜຶ້ງ. ກິນໜຶ້ງຊິແຊ່ແຂງເຖີ ບໍ່ສ່ຽງນະສຳລັບລູກ. ໄປຕາກຟາກເລີຍ. ແມ່ນໄດ້ເປົ່າ ຕາໄຟນະ ແດງໆນະ. ແມ່ນເຮັດຕາປານຊິແມ່ວ່າ ເຮັດອັນນີ້ເດ້ ເອີ ເຮັດຄືເຫັດປວກນີ້. ຂ້ອຍກັບເຈົ້າໄດ້ໄປອັນ ແຕ່ມັນເປັນສີເຫຼືອງຫັ້ນເດ້ ເຫັດໄຂ່ ເຫັດໄຂ່ ປີນັ້ນນະ ແລ້ວເຮົາລາກໄປທາງໄຊສົມບູນຫັ້ນນະ ເຫັດອັນນີ້ນະ ເພິ່ນໃຫ້ຈົນວ່າເຕັມ. ກັບຕົວຢາກ ໂອ້ ຢາກເກັບອັນນີ້ວ່າຕົວ ໄປ ໄປ ໄປ. ນະ. ຍິນໄປຍິນໄປຍິນມາ ຂີ່ລົດຈັກແຕ່ບໍ່ເຮັດຫຍັງ ລັອກແລກ ລັອກແລກ ເບິ່ງແຕ່ເຫັດນະ. ເຫັດຢູ່ຊຳເໜືອຫຼາຍ ເຫັດຫຼາຍວ່າ ເອີເນາະ. ອັນນີ້ເຫັດ ເຫັດເຮົາວ່າອັນກິນບໍ່ໄດ້ນະ ເຂົາວ່າກິນບໍ່ໄດ້ນະ ຕາຍເບື່ອ ຕາຍເບື່ອນະ. ກິນໝູຫັນກິນຫຍັງເຂົາເບິ່ງແວ່ແລ້ວເຂົາໄປຄຸຍເອົາເບິດ. ມັນທ້ອງຖິ່ນບໍ່ຄືກັນເນາະ ເຮົາບໍ່ເຄີຍກິນ ເຮົາກໍຢ້ານເບື່ອ. ກໍຕ້ອງບໍ່ຮູ້ມີຫຍັງ ບໍ່ຮູ້ເຫັດມີຫຍັງ. ເຂົາຕົວະເຮົາວ່າກິນບໍ່ໄດ້ ແລ້ວເຮົາໄປຖິ້ມລົງຫ້ອງກິນເນື້ອ. ແຕ່ວ່າເລື່ອງເຫັດນີ້ຂ້ອຍກໍຢ້ານນະ. ລະບາດອັນເຮົາອັນຂີ່ລົດໄປລະ ຕົ້ມເຫິງໆກ່ອນ ເຂົາໃຫ້ໄປຄຸຍເອົາ. ເຮົາບໍ່ກ້າກິນ ເຮົາກໍເລີຍຢ້ານ ມັນມີສີແດງ ສີເຫຼືອງ. ຕົ້ມຈົນນ້ຳປ່ຽນສີເນາະ. ອັນນີ້ ເຫັດຖ່ານແມ່ສຸເຄີຍກິນບໍ່? ໃຫ້ສົມບູນບັກຫຼາ ເຂົາອັນນັ້ນ ເຂົາຂຶ້ນພວກຫົວຮ້ອນນະ ເຂົ້າໃຈໜຶ້ງ ລາງໜຶ້ງກັບແຈ່ວສົ້ມເຫັດຖ່ານ. ແຕ່ທາກຫຼາຍເດ້. ພູຫົວໂລ້ນຫັ້ນ ທາກຫຼາຍແລ້ວ ຕົ້ນໄມ້ຫຼາຍ. ພູຫົວໂລ້ນຊິມີຕົ້ນໄມ້ຊີ້ເດ້. ພູຫົວໂລ້ນໄມ້ມີທາກເນາະ. ອາກາດເຢັນ ອາກາດເຢັນເນາະ. ຄືປາກຊ່ອງຫັ້ນລະ ຕົ້ນໄມ້ນີ້ກ່ອຍ ຄືຊິຢູ່ຕາຢ້ານເນາະ. ເຮົາຍ່າງ ຈົນບໍ່ຢາກຢຽບຮອດດິນ ໄປມອງມັນເດີ. ລົດໃສ່ສັງເກາະກິນນີ້ເນາະ. ໄດ້ຫະ ຍັງຢູ່. ຄືບໍ່ເບິດ ສົມມຸດວ່າ ຄືບໍ່ເບິດກໍຫຼາຍໂພດເນາະ. ເອີ ບໍ່ເບິດເລີຍ ເຈົ້າກໍໄປກິນ ເອົາໄວ້ກິນກັບໝົກກັບຫຍັງນະ ແຊບ. ຖ້າໝາກບວບກຳລັງເປັນຫຼາຍ. ມີກົບຫັ້ນຍັງສອງໂຕແລ້ວ ກົບແຕ່ເຮົາຊື້. ຮະ? ກົບມາໝົກ. ອັນເຫັດຫຼາຍອະ. ຮະ? ໝົກກົບ. ແກງເຫັດເບິດສ່ຳນີ້ແລ້ວກໍ ມັນເລີຍ ແອມບໍ່ມາກິນ. ເອົາ ທຸກຄົນເນາະ ໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວສົດເດີ. ແລ້ວເຈີກັນຄລິບໜ້າທຸກຄົນ.